ສະບາຍດີແຄມຂອງຍາມແລງ. ມື້ນີ້ຂ້າພະເຈົ້າມີໂອກາດໄດ້ມາທ່ຽວແຄມຂອງທ່າວັດຈັນ ຫຼືວ່າສວນເຈົ້າອະນຸວົງ ທີ່ແຄມຂອງນະຄອນຫຼວງວຽງຈັນເຮົາເນາະ. ພາບທີ່ພີ່ນ້ອງເຫັນຢູ່ນີ້ ຖືວ່າເປັນສະຖານທີ່ທ່ອງທ່ຽວ ເພິ່ນໄດ້ສ້າງຂຶ້ນມາໃໝ່. ແຕ່ກີ້ຈະມີແຕ່ເບື້ອງຊ້າຍມືເນາະ, ຈັກໜ້ອຍພີ່ນ້ອງຈະເຫັນ. ອັນນີ້ເປັນເບື້ອງຂວາມືທີ່ລຽບກັບແມ່ນ້ຳຂອງເລີຍເນາະ. ທີ່ພີ່ນ້ອງເຫັນນີ້ ຕອນນີ້ແມ່ນນ້ຳພຸເນາະ, ເປັນນ້ຳພຸທີ່ງົດງາມ ໃຫ້ພີ່ນ້ອງທີ່ມາເລາະທ່ຽວຊົມ ໄດ້ເບິ່ງໄດ້ຊົມກັນ. ຍາມອາກາດຮ້ອນໆ ເຮົາກໍຈະໄປໃກ້ໆ ເຮົາກໍຈະເຢັນຂຶ້ນຕື່ມເນາະ. ແລ້ວກໍຕໍ່ໄປນີ້ຈະເປັນຕຶກ ເປັນລັອກ ເປັນລັອກທີ່ເພິ່ນສ້າງຂຶ້ນ ເປັນການພັດທະນາໃຫ້ແມ່ຄ້າຊາວຂາຍ ບໍ່ວ່າຈະພາຍໃນ ຫຼື ຕ່າງປະເທດ ໄປເຊົ່າເນາະ, ໄປຈັບຈອງສະຖານທີ່ຂາຍສິນຄ້າຕ່າງໆເນາະ, ຂາຍໄດ້ທຸກຢ່າງ. ແຕ່ວ່າມີຢ່າງດຽວເພິ່ນບໍ່ໃຫ້ຂາຍ ຄືເຫຼົ້າເບຍເດີ. ຢູ່ເບື້ອງນີ້ບໍ່ມີເຫຼົ້າເບຍເນາະ ເພິ່ນບໍ່ໃຫ້ຂາຍ. ຈະເປັນສິນຄ້ານັບແຕ່ວ່າເປັນເຄື່ອງນຸ່ງຂອງຖື ເປັນເຄື່ອງໃຊ້ຕ່າງໆ ເປັນການເຄື່ອງກິບຊັອບບໍ ອີ່ຫຍັງຕ່າງໆມີເນາະ. ໂດຍສະເພາະຈະເປັນພີ່ນ້ອງຊາວຈີນເນາະ, ຊາວຈີນ ຊາວລາວ ທີ່ເຂົ້າມາຈອງຕຶກແຕ່ລະຫຼັງ ແຕ່ລະຫຼັງເພິ່ນເປັນລັອກດອກ. ຈັກໜ້ອຍຊິພາພີ່ນ້ອງເຂົ້າໄປໃນເນາະ. ຖືວ່າງົດງາມ ແຕ່ລະແລງ ແຕ່ລະແລງ ທຸກມື້ເພິ່ນຈະເປີດ ວ່າແມ່ນຕະຫຼາດນັດກໍບໍ່ແມ່ນເດີ. ອັນນີ້ເຂົາເອີ້ນວ່າແຫຼ່ງທ່ອງທ່ຽວແຄມຂອງຍາມແລງ ສວນເຈົ້າອະນຸວົງເນາະ. ງົດງາມ ງົດງາມອີ່ຫຼີ. ພີ່ນ້ອງທີ່ເຄີຍເຫັນກໍຈະຮູ້ກັນດີເນາະ, ແຕ່ວ່າບາງພາກສ່ວນທີ່ບໍ່ເຄີຍມາທ່ຽວ ໂດຍສະເພາະຕ່າງແຂວງ ຫຼືວ່າຕ່າງປະເທດທີ່ບໍ່ເຄີຍມາ, ຂ້າພະເຈົ້າຈະເອົາໂຕນີ້ລົງຢູທູບໃຫ້ພີ່ນ້ອງໄດ້ເບິ່ງເດ້. ໂຕນີ້ມັນເບື້ອງຊ້າຍມື ນັບຈາກສາມແຍກປາກປ່າສັກ ຫຼືວ່າຈາກທາງອັນໂຮງແຮມແມ່ຂອງລົງໄປນະເນາະ. ອັນນີ້ເປັນເບື້ອງຊ້າຍມືເດີ ເປັນສະຖານທີ່ຕະຫຼາດເກົ່າໂຕນີ້ເນາະ, ຕະຫຼາດເກົ່າ ເສື້ອຜ້າຫຼາຍທີ່ສຸດເລີຍຢູ່ເບື້ອງນີ້ ເສື້ອຜ້າຫຼາຍ ແລະ ຄົນທີ່ມາທ່ອງທ່ຽວກໍຈະມາເບື້ອງນີ້ຫຼາຍກວ່າກັນອີກເນາະ. ເບື້ອງນີ້ຖືວ່າບໍ່ມີຮ້ານອາຫານ, ຮ້ານອາຫານລັກສະນະວ່າເປັນຕຳບໍ ເປັນຂອງກັບຂອງແກ້ມທຳມະດາເບົາໆຫັ້ນນະ, ເບື້ອງນີ້ຈະບໍ່ມີເລີຍເນາະ, ມັນຈະມີຢູ່ເບື້ອງຂວາ. ມື້ນີ້ແຂກເຮົາຮູ້ສຶກວ່າບໍ່ຫຼາຍເນາະ, ຄົນທີ່ມາທ່ອງທ່ຽວບໍ່ຫຼາຍປານໃດ. ຖ້າເປັນວັນເສົາອາທິດຈະຫຼາຍກວ່ານີ້ແນ່ນອນເລີຍເນາະ, ຫຼາຍກວ່ານີ້. ນະຄອນຫຼວງວຽງຈັນເຮົາກໍມີຈຸດນີ້ແຫຼະທີ່ເດັ່ນກວ່າໝູ່ໃນນະຄອນຫຼວງວຽງຈັນ, ຈຸດທ່ອງທ່ຽວເນາະ ແຄມຂອງ ທ່າວັດຈັນ ສວນເຈົ້າອະນຸວົງ. ຂ້າພະເຈົ້າໄດ້ພາພີ່ນ້ອງເຂົ້າມາແລ້ວ ເຂົ້າມາທາງໃນເນາະ, ມາເບິ່ງສິນຄ້າທີ່ພີ່ນ້ອງເຮົາຂາຍ ແລ້ວກໍເບິ່ງລາຄາ. ລາຄາກໍບໍ່ໄດ້ແພງເນາະ. ຕອນນີ້ເຂົ້າມາເບິ່ງຮ້ານຂາຍເກີບ ລາຄາ 10,000 ແລ້ວກໍເບື້ອງຊ້າຍນີ້ເປັນ 15,000 ກໍຈະດີກວ່າຕົວ 10,000 ເດ້. ແຕ່ເກີບຕົວນີ້ກໍຖືວ່າເປັນເກີບດີຢູ່, ແຕ່ເພິ່ນວ່າຈະເປັນເຄື່ອງຂ້າງຮ້ານບໍ ອີ່ຫຍັງປະມານນີ້, ເພິ່ນມາຂາຍໃນລາຄາທີ່ຍ່ອມເຍົາເນາະ. ແລ້ວເບື້ອງນີ້ຈະເປັນເສື້ອຜ້າ, ເສື້ອຜ້ານີ້ລາຄານີ້ 10,000 ເນາະ, ໂຕຢູ່ໃນກະຕ່າໂຕນີ້ໄດ໋, ແຕ່ວ່າເກາະຢູ່ຝາເພິ່ນກະບໍ່ທໍ່ກັນລາຄາເນາະ. ກຳລັງຂາຍດີກັນເລີຍ, ຂາຍດີກັນ ເພາະວ່າທ້າຍປີແລ້ວ, ມື້ນີ້ກໍວັນທີ 27 27 ເດືອນ 12 ປີ 2019 ແລ້ວເນາະ. ແລ້ວກໍໄດ້ເຂົ້າມານີ້ ໂຕນີ້ກໍເປັນສວນສະໜຸກຂອງເດັກນ້ອຍ, ແຕ່ວ່າຜູ້ໃຫຍ່ກໍມັກເບິ່ງເນາະ, ໄດໂນເສົາ. ແຕ່ວ່າຢູ່ເມືອງລາວເຮົາບໍ່ມີແລ້ວລະ, ແຕ່ຢູ່ຕ່າງປະເທດກໍບໍ່ຮູ້ຄືກັນວ່າມີຫຼືບໍ່ເນາະ. ອັນນີ້ເປັນຫຸ່ນຈຳລອງ, ຫຸ່ນຈຳລອງທີ່ນຳເຂົ້າ ໜ້າຈະເປັນເອົາມາແຕ່ປະເທດຈີນ. ມັນຈະເໜັງຕີງໄດ້ເດ້, ເພິ່ນສຽບໄຟຟ້າໃສ່ເນາະ. ເດັກນ້ອຍຈະມັກເບິ່ງ ແລ້ວກະຄົນຕ່າງແຂວງບໍ ຫຼືວ່າບໍ່ຕ່າງແຂວງກໍຢ່າ ຜູ້ບໍ່ເຄີຍເຫັນເດ້ ເຂົາເຈົ້າກໍສົນໃຈເດ້, ເຂົາເຈົ້າກໍມາເບິ່ງ ມັນກໍຮູ້ສຶກວ່າ ໃຫ້ເຮົາເຫັນເຖິງຊີວິດຂອງໄດໂນເສົາ ມັນໄປຈັ່ງໃດແທ້ເນາະ. ອັນນີ້ກະໄດ້ເຫັນນຳກັນເດີພີ່ນ້ອງເດີ. ແລ້ວກະຈະພາພີ່ນ້ອງໄປເບິ່ງຫຼາຍໆສະຖານທີ່. ມື້ນີ້ບໍ່ເປັນວັນເສົາເດ້ເນາະ, ມື້ນີ້ເປັນວັນພະຫັດ. ແຕ່ບໍ່ຮູ້ວ່າຈະມີການສະແດງຫຼືບໍ່ມື້ນີ້ເນາະ. ຈັກໜ້ອຍເດີ ຊິທ່ຽວເລາະໆໄປ ບາງທີມີທາງດ້ານສິລະປະ ການຮ້ອງການຟ້ອນອີ່ຫຍັງຕ່າງໆຫັ້ນເນາະ. ອັນນີ້ກໍເປັນລົດໄຟ ທີ່ພີ່ນ້ອງເຮົາເຄີຍຮູ້ຈັກກັນ ເດັກນ້ອຍນິຍົມກັນຂີ່ທີ່ສຸດເລີຍເນາະ. ເດັກນ້ອຍນິຍົມກັນຂີ່. ສຽງຄໍບໍ່ດີປານໃດເດີ ມື້ນີ້ເດີ ມັນອາກາດເຢັນໆກັນແດ່ເນາະ. ຕອນຂ້ອຍເປັນເດັກນ້ອຍນີ້ ຫ້ວຍ ຄັນໄດ້ຂີ່ອັນນີ້ກໍດີໃຈສຸດຂີດພຸ້ນແຫຼະເນາະ. ຄຸມື້ນີ້ ຄັນຊິເວົ້າເລື່ອງນີ້ກໍມີຫຼາຍແບບທີ່ໃຫ້ເດັກນ້ອຍເຮົາໄດ້ຫຼິ້ນໄດ້ທ່ຽວ ມັນຕ່າງກັບສະໄໝເກົ່າຫຼາຍເດ້ເນາະ. ມີຫຼາຍແບບ ການຫາເງິນຫາຄຳ ຄຸມື້ນີ້ມັນກະຄ່ອນຂ້າງວ່າລຳບາກແດ່ເນາະ. ເຮັດຫຍັງກະບໍ່ຄ່ອຍຊິລາບລື່ນປານໃດ ທຸລະກິດຫຍັງຕ່າງໆກໍໄດ້ເນາະ. ຜູ້ໃດມີລູກມີຫຼານເດີ ພີ່ນ້ອງປ້ອງປາຍເຮົາ ຄັນເຫັນນີ້ແລ້ວຢາກມາທ່ຽວເນາະ ມາທ່ຽວຊົມແຄມຂອງ ສວນເຈົ້າອະນຸ ທ່າວັດຈັນ ກະມາໂລດ ມານະຄອນຫຼວງວຽງຈັນລະກະມາທ່ຽວແຄມຂອງນີ້ ງົດງາມ. ແລ້ວກະທ່ານໃດທີ່ມາແລ້ວຢາກໄດ້ຂອງຕິດໄມ້ຕິດມືເນາະ ຕິດໄມ້ຕິດມື ຈະເປັນເສື້ອຜ້າອາພອນ ຫຼືວ່າເຄື່ອງຫັດຖະກຳຕ່າງໆ ກໍມີວາງສະແດງ. ທ່ານໃດສົນໃຈຢາກຊື້ຢາກຫຍັງກໍໄດ້ເນາະ. ນີ້ ພໍດີໂຊກດີເນາະ ມາເຫັນທາງດ້ານສິລະປະວັນນະຄະດີ ການຟ້ອນ ໂອດວງຈຳປາ ມາລາສົມດອກ. ໂອ້ ຮ້ອງບໍ່ຈື່ແລ້ວເດີເພງນີ້ເດີ. ອັນນີ້ກໍເອກະລັກມູນມັງທາງດ້ານວັດທະນະທຳການຟ້ອນ ເກົ້າຜົມບຽງແພ ເອກະລັກຂອງຊົນຊາດລາວເນາະ ຊົນຊາດລາວເຮົາ. ໂດຍສະເພາະເປັນເພງນີ້ນີ້ ຕ່າງຊາດເຂົ້າມາມີການສະແດງ ຖືວ່າເອົາເພງນີ້ ໂອດວງຈຳປາ. ອັນນີ້ກໍເປັນການຕົບແຕ່ງສຳລັບສະຖານທີ່ທ່ອງທ່ຽວແຄມຂອງທ່າວັດຈັນເຮົາເດີ ນາຄາລາຊິຕີ້ແຄມຂອງເນາະ. ເອົາມາເບິ່ງສິນຄ້າໂຕນີ້ມັນມີຫຍັງແດ່? ເສື້ອຜ້າລາຄາຖືກ ແລ້ວກໍເຄື່ອງຫຼິ້ນເດັກນ້ອຍເນາະ ເຄື່ອງຫຼິ້ນເດັກນ້ອຍ ມີຄົບ ມີຄົບເດ້ ພີ່ນ້ອງສາມາດພາລູກພາຫຼານມາຫຼິ້ນມາທ່ຽວ. ນະຄອນຫຼວງວຽງຈັນເຮົາ ແຫຼ່ງທ່ອງທ່ຽວນີ້ກະຈຸດເດັ່ນເນາະ ແຄມຂອງ ແລ້ວກະມີທາດຫຼວງເນາະ ພະທາດຫຼວງ ແລ້ວກະຕໍ່ມາກໍຈະເປັນອະນຸສາວະລີເນາະ ຫຼືວ່າປະຕູໄຊ. ຕອນນີ້ມາເບິ່ງແມ່ຄ້າຂາຍປີ້ງເຂົ້າ ເຂົ້າຈີ່ເນາະ ຈີ່ເຂົ້າ ປີ້ງເຂົ້າ. ສະໄໝຢູ່ບ້ານນອກນີ້ ເຄີຍກິນ ແຕ່ຕອນຍັງນ້ອຍ ໄປໂຮງຮຽນນີ້ ຫ້ວຍ ກິນເຂົ້າຈີ່ປັ້ນໜຶ່ງສ່ຳນີ້ແລ້ວກໍໂອເຄແລ້ວເດ້ເນາະ. ລອງກິນເບິ່ງດູບັກອ້າຍ ແຊບບໍ່ ແຊບບໍ່? ບໍ່ເຜັດບໍ່ເນາະ? ເພາະມັນມີສອງລົດຊາດ ລົດຊາດໜຶ່ງເພິ່ນຈະໃສ່ເຜັດເນາະ. ນີ້ເຫັນບໍ່ ສາວຄຳລາຊະບຸດີກິນໄປລະ. ໃນເບື້ອງນີ້ກໍຍັງເປັນເບື້ອງຂວາມືຢູ່ເດີ ເບື້ອງຊ້າຍມືເນາະ ເບື້ອງຊ້າຍມື ເພາະວ່າເພິ່ນມີການຂາຍອາຫານເບົາໆແບບນີ້ແຫຼະ ມີເຄື່ອງດື່ມ ແຕ່ວ່າເພິ່ນບໍ່ໃຫ້ຂາຍເບຍເດັດຂາດເນາະ. ຕາແຊບບໍ່ເຂົ້າຈີ່ ເປັນຕາແຊບບໍ່ເຂົ້າປີ້ງ? ທາປາແດກໃຫ້ແດ່ເດີ ໃສ່ບັກເຜັດໃຫ້ແດ່. ແມ່ຄ້າກໍໄດ້ ກໍຜູ້ງາມໆເນາະ. ເອົາ ທ່ຽວໄປເລື້ອຍໆ ຊົມໄປເບິ່ງວ່າເຮົາຈະເຫັນຫຍັງແດ່ມື້ນີ້. ຂ້າພະເຈົ້າຈະພາພີ່ນ້ອງເລາະໃນແຫຼ່ງທ່ອງທ່ຽວຕະຫຼາດກາງຄືນ ໃນແຄມຂອງສວນເຈົ້າອະນຸວົງເນາະ. ເບື້ອງນີ້ແມ່ນຮ້ານສ້ອມແປງໂທລະສັບ ນີ້ 10,000 ກີບ ຕິດໜ້າຈໍກັນແຕກເນາະ 10,000 ກີບເລີຍ. ແຕ່ກີ້ແພງເດ້ເນາະ ແຕ່ ຕ່ລຸ້ນແພງກໍມີ ລຸ້ນຖືກກໍມີ ແຕ່ເພິ່ນໃສ່ລາຄາຖືກໄວ້ສາກ່ອນໃຫ້ຄົນສົນໃຈເນາະ. ສິນຄ້າປະເພດນີ້ກໍສ່ວນຫຼາຍມາຈາກປະເທດຈີນ. ອັນນີ້ເສື້ອຜ້າອາພອນຈະເປັນຂອງສຸພາບສະຕີເຮົາເດີ ແມ່ຍາມແມ່ຍິງເຮົາເດີ ລາຄາ 10,000 ກີບທຸກໂຕເລີຍຢູ່ໃນຮ້ານນີ້ເນາະ. ລະຍ້າຍມາເບື້ອງນີ້ ກະລາຄາຂຶ້ນອີກໜ້ອຍໜຶ່ງ 15,000 ເສື້ອຜ້າມັນກໍຈະດີຂຶ້ນຕາມລາຄາເນາະ. ນີ້ກໍ 10,000 ກີບ ຜູ້ໃດຫຸ່ນດີ ເຄື່ອງລາຄາຖືກສ່ຳຊິນຸ່ງເນາະ ຜູ້ໃດອ້ວນໆນີ້ກໍຢາກຊອກຍາກກັນແດ່ໜ້ອຍໜຶ່ງ. ມາສວນສະໜຸກບ່ອນຕະຫຼູດ ຕະຫຼູດຂອງເດັກນ້ອຍອີກບ່ອນໜຶ່ງ ຈຸດໜຶ່ງຂອງສວນເຈົ້າອະນຸວົງເຮົາເນາະ ມີບ່ອນທ່ອງທ່ຽວ ແລ້ວກໍມີບ່ອນຫຼິ້ນສວນສະໜຸກໃຫ້ແກ່ເດັກນ້ອຍທີ່ມາຫຼິ້ນ ເປີດຫູເປີດຕາ ຜ່ອນຄາຍຄວາມງ່ວມເຫງົາເນາະ ເດັກນ້ອຍມັນມັກຫຼິ້ນເດ້ ເພິ່ນກໍມີສະຖານທີ່ນີ້ຮອງຮັບໃຫ້. ສວນເຈົ້າອະນຸວົງ ນະຄອນຫຼວງວຽງຈັນ ທ່ານໃດໄດ້ໄປໄດ້ມາ ຢ່າລືມມາຫຼິ້ນມາທ່ຽວ ແລ້ວກໍແນະນຳໃຫ້ຊາວຕ່າງຊາດຕ່າງປະເທດເຮົາມາທ່ຽວບ້ານເຮົາຫຼາຍໆເນາະ ບ້ານເຮົາຈະໄດ້ມີຊື່ສຽງ ແລ້ວກໍເປັນທີ່ນິຍົມຂອງຫຼາຍ